ຂໍກາບຄະນະສົງ ຂໍກາບພະເຖລະ ກ່າວສິ່ງລະອັນພັນລະໜ້ອຍ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຂໍນອບນ້ອມແດ່ອົງສົມເດັດພະສຳມາສຳພຸດທະເຈົ້າ ຜູ້ຕັດສະຮູ້ຊອບໄດ້ໂດຍພະອົງເອງ, ຜູ້ເປັນປະລົມມະຄູຂອງເທວະດາ ແລະ ມະນຸດທັງຫຼາຍ. ຂໍນອບນ້ອມແດ່ພະທຳ ອັນເປັນທຳທີ່ພະຜູ້ມີພະພາກເຈົ້າຕັດໄວ້ດີແລ້ວ, ເປັນທຳທີ່ນຳສັດຜູ້ເຖິງພ້ອມດ້ວຍວິຊຊາ ແລະ ຈະລະນະອອກຈາກທຸກ. ຂໍນອບນ້ອມແດ່ໝູ່ພະອະລິຍະສົງ ຜູ້ດຳລົງຢູ່ໃນມັກ ແລະ ຜົນ, ຜູ້ສົມບູນດ້ວຍຄຸນມີສິນເປັນຕົ້ນ. ຂໍຖວາຍຄວາມເຄົາລົບຍາທ່ານໃຫຍ່ ຜູ້ເປັນປະທານສົງ ນະ ສະຖານທີ່ນີ້, ຕະຫຼອດເຖິງພະເຖລານຸເຖລະ ເພື່ອນສາທະມິກທຸກຮູບທຸກອົງ. ຂໍກາບກ່າວທຳມະ, ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດຕິທຳເໝິດສູ່ຜູ້ສູ່ຄົນ ທີ່ເດີນທາງມາແຕ່ທີ່ໃກ້ ແລະ ທີ່ໄກ. ລຳດັບຕໍ່ໄປ ພວກເຮົາໃຫ້ສະຫງົບສຽງ, ມິດສຽງ, ຟັງທຳດ້ວຍຄວາມເຄົາລົບ. ອະພິທະເຣທະກັນລະຍາເນ ປາປາຈິຕັງນິວາລະເຍ ທັນທັງຫິກະລະໂຕປຸນຍັງ ປາປັດສະມິງລະມະຕິມະໂນ. ມື້ນີ້ກະມີໂອກາດໄດ້ມາຮອດບ້ານຫຼັກ 90 ເມືອງລະຄອນເພັງ ແຂວງສາລະວັນ. ຄະນະຈາລິກທຸດົງຕາມຮອຍທຳກະໄດ້ເດີນທາງມາຮອດ. ເມື່ອກີ້ນີ້ພໍ່ທ່ານໃຫຍ່ເພິ່ນວ່າເອົາບຸນແບບກະທັນຫັນເນາະ ພໍ່ທ່ານໃຫຍ່ເນາະ. ເປັນຫຍັງຈັ່ງບອກວ່າບຸນກະທັນຫັນ? ເພາະບໍ່ໄດ້ຕັ້ງໂຕເນາະ, ຊົ່ວຮູ້ລະບຸນມາຮອດແລ້ວ. ເຖິງຈັ່ງໃດກໍຕາມ, ຄົນຜູ້ມີຄວາມປະສົງບຸນກະບໍ່ປ່ອຍປະເວລານີ້ໃຫ້ກ້າວລ່ວງໄປ. ອາດຕະມາກໍເລີຍຍົກຄາຖາຂຶ້ນມາເມື່ອກີ້ນີ້ວ່າ ອະພິທະເຣທະກັນລະຍາເນ ປາປາຈິຕັງນິວາລະເຍ ທັນທັງຫິກະລະໂຕປຸນຍັງ ປາປັດສະມິງລະມະຕິມະໂນ. ບຸກຄົນຄວນຟ້າວຂົນຂວາຍໃນກຸສົນຄຸນງາມຄວາມດີ, ຄວນຫ້າມຈິດເສຍຈາກບາບ, ເພາະວ່າເມື່ອບຸກຄົນເຮັດບຸນຊ້າຢູ່, ໃຈຈະນ້ອມໄປໃນບາບ. ພະພຸດທະເຈົ້າບອກແບບນີ້, ຄັນເວລາບຸນກຸສົນມາຮອດ ໃຫ້ຟ້າວເອົາເດີ້ ໃຫ້ຟ້າວເອົາເນາະ, ຢ່າລໍຖ້າ, ເພາະວ່າໃຈຂອງພວກເຮົານີ້ນະ ມັນພ້ອມທີ່ຈະນ້ອມໄປໃນບາບຢູ່ສະເໝີ. ໃຈຂອງພວກເຮົາ ຖ້າຫາກວ່າບໍ່ຟ້າວຂຸດຄົ້ນຂວາຍໃນກຸສົນຄຸນງາມຄວາມດີ, ມັນກໍມີແຕ່ຈະນ້ອມໄປໃນບາບ. ລອງມາສັງເກດເບິ່ງເນາະ, ບາງຄັ້ງບາງຄາວ ພວກເຮົາຕັ້ງໃຈທີ່ຈະເຮັດກຸສົນຄຸນງາມຄວາມດີຢູ່ນີ້ແຫຼະ, ແຕ່ວ່າເວລາທີ່ມີເລື່ອງລາວຢ່າງໃດຢ່າງໜຶ່ງມາກະທົບ, ບໍ່ວ່າຈະເປັນສີມາກະທົບຕາ, ຫູມາກະທົບສຽງ, ສຽງມາກະທົບຫູ, ກິ່ນມາກະທົບດັງ, ລົດຊາດມາກະທົບລີ້ນເປັນຕົ້ນ, ຫຼືຄວາມອິດເມື່ອຍມາກະທົບກາຍເປັນຕົ້ນ, ຄວາມເຈັບປວດຕ່າງໆ, ໃຈມັນກະເສຍຫາຍ. ພໍໃຈເສຍຫາຍແລ້ວ ກຸສົນມັນກະບໍ່ເກີດ. ສະນັ້ນ ພະອົງກໍເລີຍບອກວ່າ ໃຫ້ຟ້າວເດີ້ ກຸສົນຄຸນງາມຄວາມດີນີ້ນະ, ໃຫ້ຟ້າວເຮັດ, ຟ້າວຫ້າມຈິດເສຍຈາກບາບ, ເພາະວ່າເຮັດບຸນຊ້າໃຈຈະນ້ອມໄປໃນບາບເນາະ. ມື້ນີ້ບຸນກໍມາແບບຟ້າວໆ ແມ່ນບໍ່? ຍາດໂຍມບ້ານຫຼັກ 90 ບຸນມາແບບຟ້າວ, ບາງຄົນເຂົາກໍຮູ້, ບາງຄົນກໍຮູ້ແຕ່ເຊົ້າ, ບາງຄົນກໍບໍ່ທັນຮູ້ຊ້ຳ. ບຸນກໍມາຮອດແລ້ວ, ແຕ່ວ່າກໍບໍ່ໄດ້ຖິ້ມ, ບໍ່ໄດ້ປ່ອຍ, ບໍ່ໄດ້ປະບຸນເນາະ. ກໍຂໍຊີ້ແຈງໃຫ້ຟັງກ່ອນວ່າ ຄູບາອາຈານມາຫຼາຍໆອົງນີ້ນະ, ມື້ນີ້ 70-80 ອົງນີ້ ເພິ່ນມາເຮັດອີ່ຫຍັງ? ເພິ່ນມາໂຜດຍາດໂຍມ. ເປັນຫຍັງຈະບອກມາໂຜດຍາດໂຍມລະ? ຄູບາອາຈານຫຼາຍໆອົງນີ້ ກ່ອນຈະມາລວມໂຕກັນ ມາຮອດບ້ານໜຶ່ງເມືອງໃດນີ້ ບໍ່ແມ່ນເລື່ອງງ່າຍໆ ແມ່ນບໍ່? ມື້ວານນີ້ຍ່າງຜ່ານມາ ໄດ້ຍິນຄູບາອາຈານເພິ່ນມາເວົ້າສູ່ຟັງວ່າ ອາຈານ ຢູ່ພີ້ນີ້ນະ ພະມີແຕ່ວັດລະອົງ ວັດລະສອງອົງ ເພິ່ນວ່າ ບາງວັດກໍບໍ່ມີເລີຍ. ກ່ອນທີ່ຈະໄດ້ເຮັດບຸນເຮືອນໜຶ່ງໄດ້ນີ້ນະ ເຈົ້າພາບຕ້ອງໄປລໍນິມົນຄູບາອາຈານຫຼາຍບ້ານ ຈັ່ງຄ່ອຍໄດ້ເຮັດບຸນ ວ່າຊັ້ນ. ແຕ່ມື້ນີ້ພວກເຮົານີ້ມີຄູບາອາຈານ 70 80 90 ອົງມາລວມໂຕກັນ ມາລວມໂຕກັນ ໃຫ້ເຮົາໄດ້ຈະເລີນກຸສົນ ໄດ້ຖວາຍທານ ໄດ້ສະມາທານສິນ ໄດ້ຟັງທຳ. ເພິ່ນມາແຕ່ໃສລະ? ກິດຈະກຳນີ້ເປັນກິດຈະກຳເຜີຍແຜ່ສິນລະທຳຂອງ ອພສ ສູນກາງເນາະ, ກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດທຳກຳມະຖານສູນກາງ ເພິ່ນໄດ້ຈັດກິດຈະກຳເດີນຈາລິກຕາມຮອຍທຳ ເພື່ອເຜີຍແຜ່ສິນລະທຳໃຫ້ແກ່ຍາດໂຍມສາທຸຊົນທັງຫຼາຍ ຕັ້ງແຕ່ເມືອງຄົງເຊໂດນ ຈົນໄປຮອດພະທາດຫຼວງວຽງຈັນ ນະຄອນຫຼວງ ກະໃຊ້ເວລາຢູ່ 50 ວັນ ຍາດໂຍມ. ຄັນຜູ້ໃດຢາກຍ່າງນຳຄູບາອາຈານກໍໄປຍ່າງໄດ້ເດີ, ເພິ່ນຫາກໍຍ່າງ 2 ວັນໜຶ່ງດອກເນາະ. ມື້ນີ້ກໍເປັນວັນທີ 3 ຍັງເຫຼືອອີກ 40 ກວ່າມື້ ໄປໄດ້ເດີ. ໃນບ້ານຫຼັກ 90 ພວກເຮົາເດີ ໄປຍ່າງເບິ່ງ. ເປັນກິດຈະກຳທີ່ເພິ່ນຈັດໃຫ້ມີການອົບຮົມສິນລະທຳ, ມີການນຳພາຍາດໂຍມໄຫວ້ພະສູດມົນ, ປະຕິບັດທຳ, ສົນທະນາທຳ ແລະ ກໍເປີດໂອກາດໃຫ້ຍາດໂຍມໃນລະຫວ່າງທາງ ຜູ້ມີສັດທາໄດ້ຖວາຍນ້ຳ, ຖວາຍເຂົ້າປາອາຫານຕາມກຳລັງ, ເຮັດໃຫ້ກຸສົນມັນເກີດຂຶ້ນ. ມື້ນີ້ກໍເລີຍດ່ວນແດ່ຈັກໜ່ອຍ ເພາະວ່າບໍ່ໄດ້ແຈ້ງໄວ້ກ່ອນເນາະ, ກໍໄດ້ໃຫ້ເພິ່ນມາແຈ້ງພໍ່ທ່ານເພິ່ນ ແລ້ວກໍແຈ້ງທາງບ້ານເມື່ອໃກ້ໆນີ້ ກໍເລີຍເຮັດໃຫ້ເປັນບຸນໃຫຍ່ທີ່ເປັນບຸນໄວ. ແຕ່ວ່າບຸກຄົນຜູ້ປະສົງຄວາມສຸກຄວາມຈະເລີນ ຈະເປັນບຸນມາໄວ ເປັນບຸນມາຊ້າ ເອົາໝົດເນາະ ເອົາໝົດເລີຍ. ມື້ນີ້ໄດ້ຍິນຂ່າວວ່າຍາດຕິທຳພຸ້ນ ເມືອງເກົ່າຈຳປາສັກ ເພິ່ນກໍມາ. ມື້ຄືນນີ້ກໍຍາດຕິທຳທາງເມືອງບາຈຽງຈະເລີນສຸກ ທາງເມືອງປາກເຊກໍນຳມາ. ມື້ນີ້ກໍຍັງມີທາງປາກເຊ ທາງເມືອງເກົ່າຈຳປາສັກເດີນທາງມາ ກໍໜ້າອະນຸໂມທະນາເນາະ. ໄປບໍ່ຮອດພວກເພິ່ນເດ້ ແຕ່ວ່າພວກເພິ່ນກໍມາຫາເອົາ ໄປບໍ່ຮອດເພິ່ນ. ການນຳທຳມະສັ້ນໆມາກ່າວສູ່ຟັງ. ພະສຳມາສຳພຸດທະເຈົ້າເພິ່ນໄດ້ຕັດໄວ້ໃນຄຳພີອັງຄຸດຕະລະນິກາຍຈະຕຸກກະນິບາດ. ພະອົງບອກວ່າ ພິກຂຸທັງຫຼາຍ, ຄົນໃນໂລກນີ້ມີຢູ່ສີ່ຈຳພວກເດີ. ສີ່ຈຳພວກເປັນແນວໃດ? ໜຶ່ງ, ບຸກຄົນຜູ້ມືດມາແລ້ວກໍມືດໄປ. ສອງ, ບຸກຄົນຜູ້ມືດມາແລ້ວແຕ່ສະຫວ່າງໄປ. ສາມ, ບຸກຄົນຜູ້ສະຫວ່າງມາແລ້ວແຕ່ມືດໄປ. ສີ່, ບຸກຄົນຜູ້ສະຫວ່າງມາແລ້ວຍັງສະຫວ່າງໄປ. ບຸກຄົນໃນໂລກນີ້ມີຢູ່ສີ່ປະເພດ ຈື່ບໍ່? ໜຶ່ງ, ມືດມາມືດໄປ. ສອງ, ມືດມາແຈ້ງໄປ. ສາມ, ແຈ້ງມາມືດໄປ. ສີ່, ແຈ້ງມາແຈ້ງໄປ. ບຸກຄົນຜູ້ມືດມາມືດໄປເປັນແນວໃດ? ເພິ່ນວ່າ ບຸກຄົນບາງຄົນໃນໂລກນີ້ ເກີດໃນຕະກຸນຕ່ຳຕ້ອຍ, ເກີດໃນຕະກຸນຄົນຂໍທານ, ຕະກຸນຊ່າງຈັກສານເປັນຕົ້ນ, ມີຜິວພັນວັນນະເສົ້າໝອງ, ບໍ່ຜ່ອງໃສ, ບໍ່ງົດງາມ, ບາງຄັ້ງພິກົນພິການ, ເປັນຄົນທຸກຍາກອະນາຖາ. ກ່ອນຈະໄດ້ເຂົ້າປາອາຫານໜ້ອຍໜຶ່ງມາບໍລິໂພກນີ້ກະບໍ່ແມ່ນເລື່ອງງ່າຍ. ຫາເຂົ້າປາອາຫານ ຜ້າຜ່ອນທ່ອນສະໄບໄດ້ຍາກ, ດຳລົງຊີວິດຢ່າງຝືດເຄືອງ ແລະ ເຂົາຍັງບໍ່ຍິນດີໃນການປະກອບກຸສົນຄຸນງາມຄວາມດີດ້ວຍກາຍ, ດ້ວຍວາຈາ ແລະ ດ້ວຍໃຈເລີຍ. ຫຼັງຈາກແຕກກາຍທຳລາຍແລ້ວ ກໍຍ່ອມເຂົ້າເຖິງອະບາຍ, ທຸກຄະຕິ, ວິນິບາດ, ນະລົກ. ພິກຂຸທັງຫຼາຍ, ນີ້ແຫຼະເອີ້ນວ່າບຸກຄົນຜູ້ມືດມາແລ້ວມືດໄປ. ມາແບບມືດໆ ກໍໝາຍເຖິງວ່າເຮັດບຸນໄວ້ໜ້ອຍ ແລະ ມາເກີດເປັນມະນຸດ, ເອີ້ນວ່າມາມືດ. ເກີດມາເປັນມະນຸດແລ້ວກໍທຸກຍາກປາກໝອງ, ເກີດໃນຕະກຸນຕ່ຳຕ້ອຍ ກ່ອນຈະໄດ້ກິນເຂົ້າກິນນ້ຳຄາບໜຶ່ງ ໂອ້ຍ ຈັ່ງແມ່ນຍາກ. ກ່ອນຈະໄດ້ຜ້າຜ່ອນທ່ອນສະໄບນຸ່ງຫົ່ມ ຍາກ ຍາກ. ບໍ່ໜຳຊ້ຳບາງຄົນພິກົນພິການ ງ່ອຍເປ້ຍເສຍຂາ. ອັນນີ້ເອີ້ນວ່າໝ້າມືດ. ໝ້າມືດແລ້ວບໍ່ພໍ ຍາດໂຍມ ຍັງບໍ່ຍິນດີໃນການໃຫ້ທານ, ບໍ່ຍິນດີໃນການສະມາທານສິນ, ບໍ່ຍິນດີໃນການຟັງທຳ, ໃນການປະຕິບັດທຳເລີຍ, ບໍ່ຍິນດີໃນການເຮັດຄຸນງາມຄວາມດີດ້ວຍກາຍ, ດ້ວຍວາຈາ, ດ້ວຍໃຈເລີຍ. ຫຼັງຈາກຕາຍໄປກໍເຂົ້າເຖິງອະບາຍ, ທຸກຄະຕິ, ວິນິບາດ, ນະລົກ, ໄປເກີດເປັນສັດນະລົກແດ່, ໄປເກີດເປັນສັດເດຍລະສານແດ່, ເປັນເຜດ, ເປັນອະສຸລະກາຍແດ່, ລຳບາກ ທຸກທໍລະມານຢູ່. ນີ້ເອີ້ນວ່າມືດມາແລ້ວມືດໄປເນາະ. ບຸກຄົນຜູ້ມືດມາແລ້ວແຈ້ງໄປເປັນແນວໃດ? ບຸກຄົນບາງຄົນໃນໂລກນີ້ ເກີດມາຍາກຈົນ, ເກີດມາໃນຕະກຸນຕ່ຳຕ້ອຍ, ຕະກຸນຄົນຂໍທານ, ຊ່າງຈັກສານ, ຄົນເທຂີ້ເຫຍື້ອມູນຝອຍ ເປັນຕົ້ນ. ບໍ່ໜຳຊ້ຳ ຜິວພັນວັນນະເສົ້າໝອງ, ບໍ່ຜ່ອງໃສ, ບໍ່ງົດງາມ, ອະໄວຍະວະພິກົນພິການ, ເຂົ້າປາອາຫານກໍຫາໄດ້ຍາກ, ຜ້າຜ່ອນທ່ອນສະໄບກໍຫາໄດ້ຍາກ, ແຕ່ເຂົາກັບປະພຶດກຸສົນດ້ວຍກາຍ, ດ້ວຍວາຈາ, ດ້ວຍໃຈ, ປະພຶດສຸດຈະລິດດ້ວຍກາຍ, ວາຈາ, ໃຈ. ຫຼັງຈາກແຕກກາຍທຳລາຍແລ້ວ ຍ່ອມເຂົ້າເຖິງສຸຄະຕິໂລກສະຫວັນ. ພິກຂຸທັງຫຼາຍ, ນີ້ແຫຼະຮຽກວ່າຜູ້ມືດມາແລ້ວແຕ່ແຈ້ງໄປ. ບາງຄົນນີ້ຕົ້ນທຶນບໍ່ດີ, ເກີດມາແລ້ວກໍທຸກຍາກປາກໝອງ, ອະໄວຍະວະພິກົນພິການ, ຜິວພັນວັນນະບໍ່ຜ່ອງໃສ, ບໍ່ງົດງາມ, ເຂົ້າປາອາຫານ, ຜ້າຜ່ອນທ່ອນສະໄບຫາໄດ້ຍາກ, ແຕ່ເຂົາກັບຄິດດີ, ເວົ້າດີ, ເຮັດດີ, ຍິນດີໃນການໃຫ້ທານແບ່ງປັນ, ຍິນດີໃນການສະມາທານສິນ, ຍິນດີໃນການຈະເລີນພາວະນາ, ເຮັດຄຸນງາມຄວາມດີດ້ວຍກາຍ, ດ້ວຍວາຈາ, ດ້ວຍໃຈຢູ່. ຫຼັງຈາກຕາຍໄປແລ້ວກໍເຂົ້າເຖິງສຸຄະຕິໂລກສະຫວັນ, ໄປແບບແຈ້ງໆ, ໄປແບບສະຫວ່າງ, ເພິ່ນວ່າ. ນີ້ແຫຼະເອີ້ນວ່າມືດມາແລ້ວແຈ້ງໄປ. ມີບໍ່? ຍາດໂຍມວ່າຄົນແບບນີ້ມີບໍ່ໃນໂລກນີ້? ມີແມ່ນບໍ່? ອາດຈະເປັນເຮົາກໍໄດ້, ອາດຈະເປັນເຂົາກໍໄດ້ ແມ່ນບໍ່? ບາງຄົນທຸກຍາກເດ້, ແຕ່ວ່າຢາກເຮັດບຸນເຮັດກຸສົນ, ທຸກຍາກຢູ່ ແຕ່ວ່າຢາກເຮັດບຸນຢາກເຮັດກຸສົນ. ອັນນີ້ເອີ້ນວ່າມືດມາແຕ່ແຈ້ງໄປ. ບຸກຄົນຜູ້ແຈ້ງມາແລ້ວມືດໄປເປັນແນວໃດ? ບຸກຄົນບາງຄົນໃນໂລກນີ້ ເກີດມາໃນຕະກຸນສູງສົ່ງ, ເກີດມາໃນຕະກຸນທ້າວພະຍາມະຫາກະສັດ, ຕະກຸນເສດຖີມະຫາສານ. ບໍ່ໜຳຊ້ຳເຂົາຍັງມີຜິວພັນວັນນະງົດງາມຜ່ອງໃສ, ເຂົ້າປາອາຫານຫາໄດ້ງ່າຍ, ຜ້າຜ່ອນທ່ອນສະໄບຫາໄດ້ງ່າຍ, ເຄື່ອງອຳນວຍຄວາມສະດວກຄົບຄັນ. ມີແຕ່ແນວສະດວກໝົດ, ທີ່ຢູ່ອາໄສ, ການໄປການມາ, ການຢູ່ການກິນ ສະດວກໝົດເລີຍ. ແຕ່ເຂົາກັບປະພຶດທຸດຈະລິດ, ປະພຶດຊົ່ວດ້ວຍກາຍ, ດ້ວຍວາຈາ, ດ້ວຍໃຈ. ຫຼັງຈາກແຕກກາຍທຳລາຍແລ້ວ ຍ່ອມເຂົ້າເຖິງອະບາຍ, ທຸກຄະຕິ, ວິນິບາດ, ນະລົກ. ນີ້ແຫຼະ ພິກຂຸທັງຫຼາຍ ຮຽກວ່າຄົນຜູ້ແຈ້ງມາແຕ່ມືດໄປ. ບຸກຄົນບາງຄົນຕົ້ນທຶນດີເນາະ, ເກີດມາແລ້ວເປັນເສດຖີເລີຍ, ເພາະພໍ່ແມ່ເປັນເສດຖີຢູ່ແລ້ວ. ບາງຄົນເກີດໃນຕະກຸນກະສັດ, ຕະກຸນເຈົ້າຟ້າມະຫາກະສັດ, ມັ່ງຄັ່ງລ່ຳລວຍ, ມີຍົດຖາບັນດາສັກສູງສົ່ງ, ຜິວພັນວັນນະກະງົດງາມ, ອະໄວຍະວະສົມບູນ, ຢາກໄດ້ອັນໃດກະໄດ້ງ່າຍ, ຢາກໄດ້ເຂົ້ານ້ຳສຳປາ, ຜ້າຜ່ອນທ່ອນສະໄບ, ຢາກໄດ້ຄວາມສະດວກຕ່າງໆ ຫາໄດ້ງ່າຍ. ແຕ່ເຂົາກັບບໍ່ຄິດເຮັດຄຸນງາມຄວາມດີເລີຍ, ຄິດກະຄິດຊົ່ວ, ເວົ້າກະເວົ້າຊົ່ວ, ເຮັດກະເຮັດຊົ່ວ, ບໍ່ຍິນດີໃນການໃຫ້ທານ, ໃນການແບ່ງປັນ, ບໍ່ຍິນດີໃນການຮັກສາສິນ, ບໍ່ຍິນດີໃນການເຂົ້າວັດຟັງທຳອີ່ຫຍັງເລີຍ. ຫຼັງຈາກແຕກກາຍທຳລາຍແລ້ວກໍເຂົ້າເຖິງອະບາຍ, ທຸກຄະຕິ, ວິນິບາດ, ນະລົກໄປ, ໄປສູ່ທີ່ມືດ, ເພິ່ນວ່າ. ຕົວເອງແຈ້ງມາແຕ່ວ່າມືດໄປ. ມີບໍ່ຄົນແບບນີ້ ຍາດໂຍມ? ແຖວບ້ານຫຼັກ 90 ນີ້ມີຢູ່ບໍ່ແບບນີ້? ລວຍແລ້ວຂີ້ຖີ່ມີບໍ່? ຢູ່ໃສ? ຢູ່ທາງຂ້າງເສົາຫັ້ນບໍ່? ໂອ້ ຄືຊິບໍ່ມາດອກຄົນລວຍຂີ້ຖີ່ມື້ນີ້ເນາະ, ຄືຊິບໍ່ມາ. ມື້ນີ້ໜ້າຈະບໍ່ມີຄົນຂີ້ຖີ່ຈັກຄົນຢູ່ນີ້. ທຸກບໍ່ລວຍບໍ່ຈັກແຫຼະ, ແຕ່ວ່າບໍ່ຂີ້ຖີ່ຈັ່ງຄ່ອຍມາ. ເນາະ. ສະແດງວ່າຈົ່ງຕ້ອງສະຫວ່າງໄປເດ້ ພວກເຮົານີ້ເນາະ ຕ້ອງສະຫວ່າງໄປ. ປະເພດສຸດທ້າຍເດ້ລະ ພະພຸດທະເຈົ້າບອກວ່າ ພິກຂຸທັງຫຼາຍ ບຸກຄົນຜູ້ແຈ້ງມາແລ້ວແຈ້ງໄປ ເປັນແນວໃດ? ສະຫວ່າງມາແລ້ວສະຫວ່າງໄປນີ້ນະ. ບຸກຄົນບາງຄົນໃນໂລກນີ້ເກີດໃນຕະກຸນສູງສົ່ງ ເກີດໃນຕະກຸນເຈົ້າຟ້າມະຫາກະສັດ ພາມມະຫາສານ ຂ້າບໍດີ ເສດຖີມະຫາສານ ເປັນຄົນມີຜິວພັນວັນນະງົດງາມ ມີອະໄວຍະວະສົມບູນ ເຂົ້າປາອາຫານ ຜ້າຜ່ອນຕອນສະບາຍຫາໄດ້ງ່າຍ ເຄື່ອງອຳນວຍຄວາມສະດວກຄົບຄັນ ແລະ ເຂົາຍັງປະກອບກຸສົນ ປະກອບສຸດຈະລິດດ້ວຍກາຍ ວາຈາ ໃຈອີກນຳ. ຫຼັງຈາກແຕກກາຍທຳລາຍແລ້ວ ຍ່ອມເຂົ້າເຖິງສຸຄະຕິໂລກສະຫວັນ. ນີ້ແຫຼະຮຽກວ່າຜູ້ແຈ້ງມາແລ້ວແຈ້ງໄປ. ບາງຄົນຕົ້ນທຶນດີໆ ເກີດມາໃນຕະກຸນສູງສົ່ງ ເກີດມາໃນຕະກຸນເສດຖີມີເງິນ ອະໄວຍະວະສົມບູນ ຜິວພັນງົດງາມ ເຄື່ອງອຳນວຍຄວາມສະດວກຫາໄດ້ງ່າຍເໝິດ. ບໍ່ພໍສ່ຳຫັ້ນ ຄິດກະຄິດແຕ່ແນວດີໆ ເວົ້າກະເວົ້າແຕ່ແນວດີໆ ເຮັດກະເຮັດແຕ່ແນວດີໆ ຍິນດີໃນການໃຫ້ທານແບ່ງປັນ ຍິນດີໃນການຊ່ວຍເຫຼືອເກື້ອກູນຄົນອື່ນ ຊ່ວຍເຫຼືອເກື້ອກູນບ້ານເມືອງສັງຄົມ ຍິນດີໃນການສະມາທານຮັກສາສິນ ຍິນດີໃນການຟັງທຳ ໃນການປະພຶດປະຕິບັດທຳ ເຮັດແຕ່ຄຸນງາມຄວາມດີ ຕາຍໄປແລ້ວກໍເຂົ້າເຖິງສຸຄະຕິໂລກສະຫວັນ. ຄົນແບບນີ້ມີບໍ່? ຄົນແບບນີ້ມີເນາະ ແຕ່ວ່ານ້ອຍເນາະ ນ້ອຍ ແຕ່ກໍມີຢູ່ນະ. ສະນັ້ນ ພະສຳມາສຳພຸດທະເຈົ້າກໍເລີຍສະຫຼຸບວ່າ ພິກຂຸທັງຫຼາຍ ນີ້ແຫຼະ ຄົນສີ່ປະເພດນີ້ມີປາກົດຢູ່ໃນໂລກ. ມືດມາ ມືດໄປ, ມືດມາ ແຈ້ງໄປ, ແຈ້ງມາ ມືດໄປ, ແຈ້ງມາ ແຈ້ງໄປ. ເຖິງຈັ່ງໃດກໍຕາມເດີຍາດໂຍມເດີ, ເຮົາຈະມືດມາຫຼືບໍ່, ຈະແຈ້ງມາຫຼືບໍ່ກໍຕາມ, ຂໍໃຫ້ພວກເຮົາແຈ້ງໄປ. ແຈ້ງໄປຈັ່ງໃດ? ແຈ້ງໄປນະ ໃຫ້ຍິນດີໃນການໃຫ້ທານ, ຍິນດີໃນການແບ່ງປັນ, ໃນການຊ່ວຍເຫຼືອເກື້ອກູນຄົນອື່ນ, ຍິນດີໃນການສະມາທານຮັກສາສິນ, ຍິນດີໃນການຟັງທຳ, ໃນການປະຕິບັດທຳ, ຍິນດີໃນການປະກອບກຸສົນຄຸນງາມຄວາມດີດ້ວຍກາຍດ້ວຍວາຈາໃຈ. ເຮົາຈະທຸກສ່ຳໃດກະຢ່າ, ເຮົາຈະລວຍສ່ຳໃດກະຢ່າ, ຂໍໃຫ້ພວກເຮົາຕັ້ງໃຈໄວ້ແບບນີ້ວ່າເຮົາຈະເຮັດຄຸນງາມຄວາມດີເທົ່ານັ້ນ, ເພາະວ່າບໍ່ມີຢ່າງອື່ນເລີຍທີ່ຈະເປັນທີ່ເພິ່ງຂອງບຸກຄົນໃນໂລກໜ້າ ນອກຈາກບຸນກຸສົນ. ພະສຳມາສຳພຸດທະເຈົ້າກໍເລີຍຕັດວ່າ ປຸນຍານິ ປະລະໂລກັດສະມິງ ປະຕິດຖາໂຫນຕິປານິນັງ. ບຸນທັງຫຼາຍເທົ່ານັ້ນເດີ ຈະເປັນທີ່ເພິ່ງຂອງໝູ່ສັດໃນໂລກໜ້າ. ຫຼັງຈາກພວກເຮົາແຕກກາຍທຳລາຍໄປແລ້ວ, ເງິນກີບ 1 ບາດໜຶ່ງກໍບໍ່ຕາມເຮົາໄປ, ຍົດຖາບັນດາສັກສູງສົ່ງປານໃດກໍບໍ່ຕາມເຮົາໄປ, ຍາດຕິກາວົງສາຫຼວງຫຼາຍພາຍມາກປານໃດກໍບໍ່ຕິດຕາມເຮົາໄປໄດ້, ບໍ່ສາມາດເປັນທີ່ເພິ່ງຂອງເຮົາໄດ້ ນອກເສຍຈາກບຸນກຸສົນ, ນອກເສຍຈາກຄຸນງາມຄວາມດີທີ່ເຮົາເຮັດໄວ້ເທົ່ານັ້ນ ຈະຕິດຕາມໄປເປັນທີ່ເພິ່ງຂອງພວກເຮົາເນາະ. ຄັນຜູ້ໃດເຮັດຄວາມດີເອົາໄວ້ຫຼາຍ, ບຸນຄວາມດີນັ້ນສົ່ງຜົນກໍເປັນເຫດໃຫ້ເກີດໃນຕະກຸນສູງສົ່ງ ຫຼືເກີດໃນສະຫວັນຊັ້ນຟ້າກໍໄດ້. ຫາກມາເກີດເປັນມະນຸດກໍເກີດໃນຕະກຸນສູງສົ່ງ, ເປັນຜູ້ມີເຂົ້ານ້ຳຊ້ຳປາ, ມີຊັບສົມບັດ, ສະດວກສະບາຍໃນການດຳເນີນຊີວິດ. ດີບໍ່ແບບນີ້ນະ? ດີຫຼືບໍ່ດີ? ຫຼືວ່າຢາກທຸກ? ມີບໍ່ຄົນຢາກທຸກຢູ່ບ້ານຫຼັກ 90 ນີ້? ບໍ່ມີ. ຄັນບໍ່ມີກໍຕ້ອງເຮັດເຫດຂອງຄວາມຈະເລີນ, ນັ້ນກໍຄືການແບ່ງປັນ. ມີໜ້ອຍແບ່ງປັນຕາມນ້ອຍ, ມີຫຼາຍແບ່ງປັນຕາມກຳລັງ. ໂດຍສະເພາະມື້ນີ້ຄູບາອາຈານມາກໜ້າຫຼາຍຕາ, ຄູບາອາຈານໝູ່ໃຫຍ່ເລີຍນີ້ ມາສູ່ບ້ານສູ່ເມືອງຂອງພວກເຮົາເນາະ. ຄົນດີທັງຫຼາຍເມື່ອເຫັນເຫດນີ້ແລ້ວກະຄວນທີ່ຈະຟ້າວເລັ່ງສ້າງກຸສົນຄຸນງາມຄວາມດີ, ຢ່າປ່ອຍເວລາໃຫ້ຜ່ານໄປ, ເພາະເວລາຜ່ານໄປແລ້ວໃຈຈະນ້ອມໄປໃນບາບ, ເໝືອນກັບທີ່ພະພຸດທະເຈົ້າຕັດໄວ້ນີ້ແຫຼະ. ອະພິດທະເຣທະກັນລະຍາເນ ປາປາຈິດຕັງນິວາລະເຍ ທັນທັງຫິກະລະໂຕ ປຸນຍັງປາປັດສະມິງ ລະມະຕີມະໂນ. ບຸກຄົນຄວນຟ້າວຄວນຂວາຍໃນກຸສົນຄຸນງາມຄວາມດີເດີ, ຄວນຫ້າມຈິດເສຍຈາກບາບ, ເພາະວ່າເມື່ອເຮັດບຸນຊ້າ ໃຈຈະນ້ອມໄປໃນບາບໄດ໋ ເພິ່ນວ່າ. ພວກເຮົາກໍຟ້າວເອົາເດີ ມື້ນີ້ເດີ, ຜູ້ໃດຢາກໄດ້ບຸນອັນໃດໃຫ້ຟ້າວເອົາເນາະ. ຜູ້ໃດມີເຂົ້ານ້ຳຊ້ຳປາ ຢາກໃຫ້ທານ ໃຫ້ຖວາຍທານ. ຜູ້ໃດຢາກສະມາທານສິນ ໃຫ້ສະມາທານສິນ. ຜູ້ໃດຢາກຟັງທຳ ຢາກສົນທະນາທຳ ກໍໃຫ້ຟ້າວເຮັດ. ດຽວໃຈມັນຈະບໍ່ເປັນແບບເກົ່ານີ້ເດ້. ແລະກໍເວລານີ້ຈະໄປໄວໆເດ້. ບ່າຍໂມງ ບ່າຍ 2 ໂມງ ເພິ່ນກໍຈະໜີປະພວກເຮົາແລ້ວເດ້ນີ້ເດ້. ບຸນມາໄວ ແຕ່ຢູ່ບໍ່ດົນ. ເຮັດຈັ່ງໃດພວກເຮົາຊິໄດ້ບຸນດົນໆ ກໍໃຫ້ເຮັດເອົາກັນແລະກັນເນາະ. ເອົາລະເນາະ ກໍຄົງຈະບໍ່ເວົ້າອີ່ຫຍັງຫຼາຍ ເນື່ອງຈາກເວລາມີຈຳກັດ, ເວລາໃກ້ເພນແລ້ວ ກໍຂໍຢຸດການກ່າວອະນຸໂມທະນາຄາຖາລົງພຽງເທົ່ານີ້. ຂໍອະນຸໂມທະນາບຸນນຳຍາດໂຍມໝົດສູ່ຜູ້ສູ່ຄົນ ທີ່ມາແຕ່ທີ່ໃກ້ ແລະ ທີ່ໄກ, ບໍ່ວ່າຈະເປັນຈຳປາສັກ, ປາກເຊ, ສາລະວັນ, ເມືອງຄົງ, ເມືອງລະຄອນເພັງ ຫຼື ໄທບ້ານຫຼັກ 90 ໝົດສູ່ຜູ້ສູ່ຄົນ. ກໍຂໍໃຫ້ກຸສົນທັງໝົດທີ່ພວກເຮົາເຮັດແລ້ວນີ້ ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທ່ານທັງຫຼາຍ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານ ຈົ່ງສຳເລັດ ຈົ່ງສຳເລັດໂດຍທົ່ວກັນທຸກທ່ານທຸກຄົນເທີ້ນ. ໂດຍ.